ໂອເຄ ມື້ນີ້ກໍຊິມາສອນໃນພາລະກິດເວລ 120 ຂຶ້ນໄປເນາະ. EXP ເຄສໂຕນີ້ຊິໄດ້ປະມານ 200,000 ປາຍເນາະ 260,000 ຈ້ະ. ແລະ ເຄສໂຕທີສອງໜ້າຈະໄດ້ 129,000 ປະມານນີ້. ໂອເຄ ໄປເບິ່ງຄລິບກັນເລີຍ. ຫຼັງຈາກເຮົາເຂົ້າມາໃນນີ້ ໃຫ້ເຮົາຂ້າພວກຜີອັນນີ້ໃຫ້ເບິດແມັບເດີ ແລ້ວຈັ່ງຄ່ອຍຊິເຂົ້າອັນຮູນີ້ໄດ້ນະ ສີມ່ວງນີ້. ໂຕນີ້ກໍຄືການຂ້າໃຫ້ມັນຄວາຍແມັບເນາະ ຂ້າໃຫ້ເບິດນະ ແລ້ວຈັ່ງຊິເຂົ້າໄປບ່ອນສີຟ້າໆນັ້ນແຫຼະ ສີມ່ວງນີ້ ປະມານນີ້. ບ່ອນນີ້ກໍຄືການຂ້າໃຫ້ເບິດ ແລ້ວກໍຈັ່ງຄ່ອຍມາຕຳເອົາກະດູກໄດ້ ປະມານນີ້ເລີຍ. ເຮົາກໍມາເມືອງອັນເນີ້ຍ ໂດລາເຊຍເນາະ. ເຮົາກໍໃສ່ກະແຈເຂົ້າໄປເນາະ ກົດກະແຈປັບ. ໂອເຄ ໄປເບິ່ງຕາມຄລິບ. ບັດຂາກັບໃຫ້ເຮົາຍ່າງກັບ ຄືຕອນເຮົາໄປຫັ້ນແຫຼະເນາະ ປະມານນີ້. ເບິ່ງຄລິບເລີຍ ຕາມຄລິບ. ແລ້ວເຮົາກໍກົດໃສ່ໂຖເນາະ ປັບ ບາດໜຶ່ງ ແລ້ວກໍກັບ. ໂອເຄ ໄປເມືອງນ້ຳແຂງຕໍ່. ອັນນີ້ກໍຕີໃຫ້ມອນອັນນີ້ໃຫ້ເບິດທຸກຟາກເນາະ. ແລ້ວບັດນັ້ນເຮົາມີຊ່ອງວ່າງເນາະ ໃຫ້ມັນມີຊ່ອງວ່າງເນາະ ມັນຊິມີໄດ້ອັນໃບໄມ້ມາ. ບາດນີ້ກໍກັບມາຖາມ ແລ້ວກໍຊິໄດ້ໂຕທີໜຶ່ງ ໄດ້ EXP. ເຮົາໄປເຄສໂຕຕໍ່ໄປເລີຍ ໄປກັນເລີຍ. ໃຫ້ເຮົາໄປອັນນັ້ນເນາະ ປັດກວາດພິດນີ້ ອັນຂຽວໆ ເຫັນບໍ່? ໃຫ້ເຮົາໃຊ້ໄມ້ກວາດສີຟ້ານີ້ ລ້າງມັນອອກ ເຊັດມັນອອກຊີ້ນະ ປະມານນີ້ 30 ອັນເນາະ ເນາະ ເຊັດຈົນຮອດ 30 ອັນ ປະມານນີ້ ທຳຄວາມສະອາດນັ້ນແຫຼະ ເວົ້າງ່າຍໆ ຄວາມສະອາດຮາກໄມ້ ສານພິດ ອະໄລກໍວ່າໄປ. ໂອເຄ ບໍ່ຢາກພາກຫຍັງຫຼາຍ ບໍ່ມີເພງນະ ຄ້ານຊອກເພງມາໃສ່ ພາກເອົາແບບຊີ້ແຫຼະເນາະ ເວົ້າໄປ ແລ້ວກໍພິມ ປັບປຶບປະເນັມປະເນັມ ຕ້ອງແນ່ງນ້ອງນຳປະຕຶງນັກເສ ໄປເລື້ອຍລະກູ. ໃຜຫຼິ້ນໂລກນີ້ຢູ່ກະສະກິດມາໄດ້ເດ້ ຫາໝູ່ຫຼິ້ນຢູ່. ໃຜຢາກໃຫ້ສອນເຮັດພາລະກິດລາຍວັນໂຕໃດກໍບອກເດີ. ອັນນີ້ເປັນພວກພາລະກິດລາຍວັນໄດ໋ນີ້ ຢູ່ 120 ຂຶ້ນໄປ ປະມານນີ້ ຍັງຄ່ອຍເຮັດໄດ້ນະ. ໂອເຄ ຄລິບນີ້ກໍມີສ່ຳນີ້ແຫຼະ ກໍເບິ່ງຄລິບໃຫ້ຈົບ ແລ້ວກໍກົດໄລກົດແຊໃຫ້ຂ້ອຍແດ່. ເບິ່ງໃຫ້ຈົບເດ້ສູ. ສອນລະອຽດຂະໜາດນີ້ ມັນໄວເກີນກໍກໍຄລິບເອົາເນາະ ແບບເຮັດໃຫ້ມັນປັບຄວາມໄວນະ ປັບໃຫ້ມັນຊ້າລົງເອົາເອງເດີພີ່ນ້ອງ.